ປັດຈຸບັນການສະໜອງສິນເຊື່ອຂອງທ່ານຕອບໂຈດໃຫ້ກັບຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໜ້ອຍຫຼາຍສ່ຳໃດ? ພາຍຫຼັງທີ່ໄດ້ເຊັນສັນຍາກັບທາງກົມສົ່ງເສີມ SME ເນາະ, ຜູ້ທີ່ສົນໃຈຫັ້ນກໍມີເຂົ້າມາຫຼາຍທົ່ວປະເທດເລີຍ, ແຕ່ວ່າພວກເຮົາກໍພະຍາຍາມຄັດໃຫ້ມັນໄດ້ຕາມເງື່ອນໄຂ. ສະແດງວ່າເອົາຜູ້ທີ່ເຮັດແທ້ທຳຈິງທີ່ສຸດ ແມ່ນ ແລ້ວກໍມັນຈະສົ່ງຜົນກະທົບ ຫຼືວ່າສົ່ງຜົນດີຕໍ່ສັງຄົມຫຼາຍທີ່ສຸດທີ່ເລືອກມາ. ເຈົ້າ ແມ່ນ ແມ່ນ. ໃຫ້ທ່ານແນະນຳຕົນເອງ ແລະ ສະພາບລວມຂອງທະນາຄານພວກເຮົາເປັນຈັ່ງໃດ? ຂ້າພະເຈົ້າຊື່ ພິລະວັນ ສໍພາບມີໄຊ ເປັນຜູ້ອຳນວຍການໃຫຍ່ທະນາຄານສົ່ງເສີມກະສິກຳຈຳກັດ. ສຳລັບທະນາຄານພວກເຮົາຫັ້ນ ເດີມທີແມ່ນເປັນທະນາຄານຂອງລັດ. ຫຼັງຈາກນັ້ນພວກເຮົາກໍໄດ້ມີການຮ່ວມທຶນກັບພາກເອກະຊົນ ດ້ວຍອຸດົມການ, ດ້ວຍວິໄສທັດຂອງທະນາຄານສົ່ງເສີມກະສິກຳ ແມ່ນຈະຕ້ອງໄດ້ລົງສູ່ຊຸມຊົນ. ສະນັ້ນ ທະນາຄານສົ່ງເສີມກະສິກຳຈະມີຈຸດພິເສດ ກໍຄືພວກເຮົາຈະບໍ່ໄດ້ກະຈຸກໂຕຢູ່ໃນເມືອງໃຫຍ່ເນາະ, ຈະກະຈາຍອອກໄປຢູ່ບັນດາເມືອງ, ລວມອັດຕາສ່ວນຢູ່ປະມານເກືອບ 70% ຂອງການເຂົ້າເຖິງປະຊາຊົນ. ກ່ອນຈະເຂົ້າຮ່ວມໂຄງການສະໜອງສິນເຊື່ອໃຫ້ແກ່ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເຮົາມີທີ່ໄປທີ່ມາຈັ່ງໃດ? ກ່ອນທີ່ຈະເຂົ້າຮ່ວມກອງທຶນຈຸລະວິສາຫະກິດຂະໜາດນ້ອຍ ແລະ ຂະໜາດກາງນີ້ ພວກເຮົາກໍໄດ້ສຸມໃສ່ການຜັນຂະຫຍາຍນະໂຍບາຍກະຕຸ້ນເສດຖະກິດກັບກະຈາຍສິນເຊື່ອລົງສູ່ທ້ອງຖິ່ນ. ເຊິ່ງວ່າໂຄງການດັ່ງກ່າວເປັນໂຄງການຂອງລັດຖະບານໂດຍຜ່ານທະນາຄານກາງ ທຫລ ສະເພາະກະຈາຍສິນເຊື່ອລົງສູ່ທ້ອງຖິ່ນປະມານ 1,200 ຕື້ເນາະ. ເມື່ອລັດຖະບານໄດ້ເພີ່ມກອງທຶນ ຖສວ ນີ້ເຂົ້າມາ, ເຊິ່ງເປັນກອງທຶນທີ່ມີດອກເບ້ຍຕ່ຳກວ່າ, ກໍຍິ່ງເປັນການກະຕຸ້ນໃຫ້ປະຊາຊົນທີ່ໄດ້ເຂົ້າຮ່ວມໂຄງການກ່ອນໜ້ານີ້ມີຄວາມສົນໃຈຫຼາຍຂຶ້ນ. ການສະໜອງສິນເຊື່ອໃຫ້ແກ່ຈຸລະວິສາຫະກິດ ແລະ ກຸ່ມຜູ້ຜະລິດໄລຍະຜ່ານມານີ້ ມັນມີຂໍ້ຫຍຸ້ງຍາກຫຍັງແດ່? ບັນຫາທີ່ເປັນຂໍ້ຄົງຄ້າງສ່ວນຫຼາຍຂອງຫົວໜ່ວຍທຸລະກິດ ລະແມ່ນ ໂດຍພື້ນຖານພວກເຮົາກໍເຫັນວ່າເປັນທຸລະກິດຄອບຄົວເປັນສ່ວນໃຫຍ່, ການບໍລິຫານທຸລະກິດ ແລະ ກະການຖືຄອງບັນຊີ. ສ່ວນຫຼາຍລາວຈະບໍ່ຖືຄອງບັນຊີທີ່ເປັນລັກສະນະຖືກຕ້ອງຕາມຫຼັກການ, ຈະບໍ່ໄດ້ມີການບັນທຶກບັນຊີຢ່າງລະອຽດ. ແຕ່ອັນນີ້ຄືສິ່ງທີ່ຈຳເປັນທີ່ສຸດ, ສຳຄັນທີ່ສຸດ. ແມ່ນ ແມ່ນ ແມ່ນ. ເພາະວ່າເວລາທີ່ເຮົາປະເມີນຄວາມໜ້າເຊື່ອຖືຂອງບຸກຄົນ ຫຼືວ່ານິຕິບຸກຄົນເນາະ, ເຮົາຈະເບິ່ງການຖືຄອງບັນຊີ, ການເຄື່ອນໄຫວທາງການເງິນ. ຖ້າຫາກບຸກຄົນໃດ ຫຼື ນິຕິບຸກຄົນໃດເຄື່ອນໄຫວທາງການເງິນຜ່ານລະບົບທະນາຄານ, ກໍຈະມີປະຫວັດການເຄື່ອນໄຫວທີ່ຊັດເຈນ, ເຮັດໃຫ້ມີຄວາມໜ້າເຊື່ອຖື. ຖືວ່າເປັນຂໍ້ມູນທີ່ສຳຄັນທີ່ສຸດ ແລະ ເປັນຂໍ້ມູນທາງການເງິນອັນໜຶ່ງ. ເຊິ່ງເວລາທີ່ພວກເຮົາໄປວິເຄາະຄວາມສ່ຽງ, ກໍແມ່ນພວກເຮົາກໍເບິ່ງຄວາມສ່ຽງທາງການເງິນ ແລະ ຄວາມສ່ຽງດ້ານອື່ນໆ ເຊັ່ນວ່າການດຳເນີນທຸລະກິດ, ສະພາບແວດລ້ອມ, ກໍຖືວ່າປະກອບເຂົ້າມາ. ແຕ່ວ່າຂໍ້ມູນການເງິນຖືວ່າເປັນຂໍ້ມູນສຳຄັນທີ່ສຸດທີ່ທຸກ ຈຳເປັນຕ້ອງມີ ຈຳເປັນ ຈັ່ງສາມາດ ເນາະ ໃຫ້ປ່ອຍກູ້ໄດ້. ເຈົ້າ ແມ່ນ ແມ່ນ ແມ່ນ. ປັດຈຸບັນການສະໜອງສິນເຊື່ອຂອງທ່ານຕອບໂຈດໃຫ້ກັບຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໜ້ອຍຫຼາຍສ່ຳໃດ? ພາຍຫຼັງທີ່ໄດ້ເຊັນສັນຍາກັບທາງກົມສົ່ງເສີມ SME ເນາະ ຫຼືວ່າກົມສົ່ງເສີມຈຸລະວິສາຫະກິດຂະໜາດນ້ອຍ ແລະ ຂະໜາດກາງນີ້ ມາຮອດປັດຈຸບັນນີ້ ພວກເຮົາກໍໄດ້ປ່ອຍສິນເຊື່ອທັງໝົດຢູ່ປະມານຫົກຫົວໜ່ວຍ. ໃນນັ້ນໜຶ່ງຫົວໜ່ວຍບໍ່ເກີນ 5 ຕື້ກີບ. ຜູ້ທີ່ສົນໃຈຫັ້ນກໍມີເຂົ້າມາຫຼາຍຫັ້ນແຫຼະເນາະ ຈາກທົ່ວປະເທດເລີຍ. ແຕ່ວ່າພວກເຮົາກໍພະຍາຍາມຄັດໃຫ້ມັນໄດ້ຕາມເງື່ອນໄຂ ແລ້ວກໍຂໍ້ກຳນົດທີ່ວ່າທາງ ຖສວ ເພິ່ນໄດ້ກຳນົດໄວ້ຫັ້ນ. ເພາະວ່າກອງທຶນທີ່ວ່າມີຈຳນວນເງິນອັດສີດເຂົ້າມາໃນກອງທຶນຖືວ່າຍັງໜ້ອຍຢູ່. ບາງຫົວໜ່ວຍກໍຍັງບໍ່ທັນໄດ້ຮັບການພິຈາລະນາ. ອັນນີ້ພວກເຮົາກໍຍອມຮັບ ທຸກຂົງເຂດການຜະລິດແຫຼະສົນໃຈ ເພາະວ່າເປັນກອງທຶນທີ່ມີດອກເບ້ຍຕ່ຳ 3% ເນາະ. ພວກເຮົາກໍໄດ້ຮັບຄຳຮ້ອງເຂົ້າມາທຸກມື້. ສະແດງວ່າເອົາຜູ້ທີ່ເຮັດແທ້ທຳຈິງທີ່ສຸດ ແມ່ນ ແລ້ວກໍມັນຈະສົ່ງຜົນກະທົບ ຫຼືວ່າສົ່ງຜົນດີຕໍ່ສັງຄົມຫຼາຍທີ່ສຸດທີ່ເລືອກມາ. ເຈົ້າ ແມ່ນ ແມ່ນ. ໜຶ່ງມາກໍແມ່ນເຮັດແທ້ທຳຈິງ, ສອງມາມີປະຫວັດການເຄື່ອນໄຫວທຸລະກິດຊັດເຈນ, ສາມມາມີຜົນກະທົບຕໍ່ກັບນະໂຍບາຍຂອງພາກລັດແທ້. ອັນນີ້ນີ້ຫຼາຍຄົນກໍຊິເຂົ້າ, ແຕ່ວ່າເຮົາກໍຕ້ອງໄດ້ຄັດວ່າຫົວໜ່ວຍທຸລະກິດໃດທີ່ມີລັກສະນະພົ້ນເດັ່ນ ແລ້ວກໍຈະເປັນຕົ້ນແບບໃຫ້ກັບສັງຄົມໄດ້. ບັດນີ້ໃຫ້ທ່ານເວົ້າວ່າທິດທາງໃນການສະໜອງທຶນໃນຕໍ່ໜ້າຂອງທະນາຄານເຮົາເປັນຈັ່ງໃດ? ໃນນັ້ນພວກເຮົາກໍຈະມີຢູ່ສອງພາກສ່ວນ, ພາກສ່ວນທີ່ເປັນຂອງທຶນຂອງທະນາຄານເອງ, ພວກເຮົາກໍຈະສົ່ງເສີມເລື່ອງການຜັນຂະຫຍາຍຜະລິດຕະພັນເນາະ ໃຫ້ມີຄວາມຫຼາກຫຼາຍຂຶ້ນ. ສະເພາະກອງທຶນ ຖສວ ເອງ, ພວກເຮົາຄິດວ່າພວກເຮົາກໍຈະຜັນຂະຫຍາຍນະໂຍບາຍຈາກທາງພາກລັດຖະບານຫັ້ນ, ໂດຍສະເພາະແມ່ນຂໍ້ກຳນົດເງື່ອນໄຂ, ເຮັດຈັ່ງໃດໃຫ້ການນຳໃຊ້ທຶນນີ້ຖືວ່າສອດຄ່ອງ ແລ້ວກໍເຂົ້າຕາມຈຸດປະສົງຂອງກອງທຶນແທ້ໆ, ເພື່ອໃຫ້ທຶນດອກເບ້ຍຕ່ຳນີ້ໄດ້ໄປຮອດມືຂອງປະຊາຊົນຜູ້ທີ່ເຮັດແທ້ທຳຈິງ, ຜູ້ທີ່ປະກອບສ່ວນເຂົ້າໃນການຜະລິດເປັນສິນຄ້າ ແລ້ວກໍທົດແທນການນຳເຂົ້າ, ເຊິ່ງວ່າເປັນບັນຫາທີ່ສັງຄົມພວກເຮົາກຳລັງປະເຊີນຢູ່ນີ້ເນາະ. ທ່ານເວົ້າຄວາມຮູ້ສຶກ ແລະ ແນວຄວາມຄິດຂອງທ່ານຕໍ່ການພັດທະນາກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ວ່າເປັນຈັ່ງໃດ? ຂ້າພະເຈົ້າຄິດວ່າເປັນກອງທຶນທີ່ດີຫຼາຍ, ເພາະວ່າພວກເຮົາກໍເຫັນໄດ້ເຖິງຄວາມເອົາໃຈໃສ່ຂອງພັກ ແລະ ລັດຖະບານໃນການທີ່ຜັນຂະຫຍາຍນະໂຍບາຍຈາກສູນກາງ ເຮັດໃຫ້ປະຊາຊົນ ຫຼືວ່າຫົວໜ່ວຍທຸລະກິດມີວຽກເຮັດງານທຳ ແລ້ວກະສາມາດປະກອບສ່ວນເຂົ້າໃນການພັດທະນາປະເທດຊາດ. ໂດຍສະເພາະແມ່ນການສະໜອງແຫຼ່ງທຶນດອກເບ້ຍຕ່ຳນີ້ ຖືວ່າເປັນສິ່ງສຳຄັນ ເນື່ອງຈາກວ່າສັງຄົມເຮົາມີຜົນກະທົບຢ່າງຕໍ່ເນື່ອງເນາະ, ນັບຕັ້ງແຕ່ໄລຍະໂຄວິດລະບາດ 2019 ກໍເຮັດໃຫ້ທຸກຂະແໜງການນີ້ຢຸດສະງັກ. ຫຼັງຈາກນັ້ນມາພວກເຮົາກໍປະສົບກັບວິກິດທາງການເງິນ ເຮັດໃຫ້ພົບບັນຫາເລື່ອງອັດຕາເງິນເຟີ້ເນາະ, ອັດຕາແລກປ່ຽນທີ່ຄ່ອນຂ້າງສູງ. ມາຮອດປັດຈຸບັນນີ້ ສະພາບການໂລກກໍມີຄວາມຫຍຸ້ງຍາກ, ສົງຄາມການຄ້າກໍເຮັດໃຫ້ຍິ່ງເພີ່ມຄວາມຫຍຸ້ງຍາກໃຫ້ກັບບັນດາຫົວໜ່ວຍທຸລະກິດ, ໂດຍສະເພາະແມ່ນທຸລະກິດທີ່ຜະລິດເພື່ອເປັນສິນຄ້າ ໄດ້ນຳເຂົ້າວັດຖຸດິບຈາກຕ່າງປະເທດ ກໍເຮັດໃຫ້ຕົ້ນທຶນສູງຂຶ້ນເນາະ. ໃນໄລຍະຜ່ານມາ ບັນດາຫົວໜ່ວຍທຸລະກິດມີຄວາມສົນໃຈ ເພາະວ່າຈະສາມາດຊ່ວຍໃຫ້ເຂົາເຈົ້າຫັ້ນຫຼຸດຜ່ອນພາລະຕົ້ນທຶນໄດ້ເປັນຢ່າງດີ.